ສະບາຍດີທຸກຄົນ, ມື້ນີ້ນີ້ອາກາດດີຫຼາຍຫັ້ນນະ ແລ້ວກໍຮ້ອນຫັ້ນນະ ປະມານ 25 ອົງສາເນາະ ແຕ່ວ່າຮ້ອນຫຼາຍຫັ້ນນະ ຄືວ່າຄັ້ງທຳອິດທີ່ວ່ານຸ່ງເສື້ອຜືນດຽວອອກນອກບ້ານໄດ້ເນາະ. ອາກາດດີໆ ແລ້ວກໍມາຫຼິ້ນນຳໝູ່. ດຽວນີ້ກໍຢູ່ເຮືອນຂອງໝູ່ເນາະ ແຕ່ວ່າເປັນເຮືອນເປັນບ້ານສວນຂອງເຂົາເຈົ້າຫັ້ນແຫຼະ ມາຫຼິ້ນສວນເຂົາເຈົ້າເນາະ. ດຽວຊິພາໄປຊົມສວນເຂົາເຈົ້ານຳກັນເລີຍເນາະ. ດຽວນີ້ນີ້ຂ້ອຍກໍໄດ້ເຂົ້າມາຢູ່ໃນເຮືອນສວນຂອງເຂົາເຈົ້າແລ້ວເນາະ. ບໍລິເວນນີ້ນີ້ຈະເປັນໜ້າບ້ານຂອງເຂົາເຈົ້າ ເກືອບວ່າທຸກຫຼັງທັງໝົດເລີຍ ຢູ່ໃນເຂດນີ້ນີ້ມີປະມານຢູ່ 320 ຫຼັງເນາະ ຈະເປັນແບບດຽວກັນໝົດເລີຍ. ແຖວນີ້ນີ້ຈະບໍ່ຢູ່ໄກຈາກນະຄອນຫຼວງເຮວຊິງກິປານໃດຫັ້ນເນາະ ໄກປະມານແຕ່ 9 ກິໂລແມັດ ກໍບໍ່ໄດ້ໄກຫຼາຍ ຂ້ອຍກໍຍັງຂີ່ລົດຖີບມາ. ຢູ່ນີ້ນີ້ຈະມີຕົ້ນໄມ້ແບບນີ້ນີ້ໃຫ້ສອງຕົ້ນເນາະ ຢູ່ບ້ານຫຼັງອື່ນກໍຈະມີແບບດຽວກັນນີ້ແຫຼະ ແລ້ວເຂົາເຈົ້າກໍຈະຕ້ອງຕັດກິ່ງຕັດກ້ານໄມ້ແບບດຽວກັນເລີຍ ເອົາຂະໜາດເທົ່າກັນນີ້ໝົດເລີຍນະ ຕາມລະບຽບຂອງເຂົາເຈົ້າ. ບໍລິເວນນີ້ນີ້ແມ່ນຂ້ອຍຫັ້ນໄດ້ມາຖ່າຍເອົາຢູ່ທາງຂ້າງເຮືອນຂອງເຂົາເຈົ້າເນາະ ທາງໃນເຮືອນຫັ້ນບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າເຄື່ອງເຂົາເຈົ້າຫັ້ນຫຼາຍໂພດ ຫຼາຍແທ້ຫຼາຍວ່າເນາະ. ແລ້ວກໍຈະມີຫ້ອງຄົວນ້ອຍໆໃຫ້ໜ້ອຍໜຶ່ງ ແລ້ວກໍມີຫ້ອງນັ່ງຫຼິ້ນ ສ່ວນຊັ້ນເທິງຫັ້ນກໍຈະເປັນຫ້ອງນອນນ້ອຍໆ ສຳລັບໃຊ້ນອນຢ່າງດຽວເລີຍ. ເຫັນດອກໄມ້ແລ້ວ ດອກໄມ້ຫັ້ນງາມໆ ກໍເລີຍວ່າພາມາເລາະຊົມດອກໄມ້ຢູ່ໜ້າບ້ານ ແລ້ວກໍຫຼັງບ້ານຂອງເຂົາເຈົ້າເລີຍ ແລ້ວກໍຟັງສຽງນົກໄປພ້ອມເລີຍເນາະ. ມັນສະອອນຫັ້ນນະ ດອກໄມ້ງາມດີ. ດອກໄມ້ໂຕນີ້ນີ້ຈະແມ່ນຢູ່ຕິດຝາເຮືອນຂອງເຂົາເຈົ້າເລີຍຫັ້ນນະ ກະງາມ. ຊ່ວງນີ້ນີ້ຜູ້ໃດກະປະດັບປະດາເອ້ເຮືອນດ້ວຍດອກໄມ້ເລີຍ. ດຽວຂ້ອຍຊິພາເຂົ້າໄປເບິ່ງເຮືອນກຣີນເຮົາຂອງເຂົາເຈົ້າເນາະ ເຮືອນປູກຜັກຫັ້ນແຫຼະ. ຊ່ວງນີ້ນີ້ເພິ່ນກຳລັງກ້າເບ້ຍຕຽມລົງສວນຜັກຂອງເຂົາເຈົ້າເນາະ. ຢູ່ນີ້ນີ້ເຂົາເຈົ້າກໍປູກຜັກຫຼາຍຊະນິດຢູ່. ດຽວຂ້ອຍຊິໄຂເຂົ້າໄປເບິ່ງກ່ອນເນາະ. ໝູ່ຂ້ອຍຫັ້ນ ສອງຜົວເມຍນີ້ນີ້ ເຂົາເຈົ້າຫັ້ນເຂົ້າບຳນານແລ້ວ ເຂົາເຈົ້າກໍເລີຍວ່າມາຊື້ບ້ານສວນນີ້ໄວ້ດົນແລ້ວ ແລ້ວກໍຈະມາຢູ່ແຕ່ໃນຊ່ວງລະດູຮ້ອນປະມານ 5 ຫາ 6 ເດືອນ. ເຫັນຜັກເຂົາເຈົ້າຫັ້ນກຳລັງງາມເນາະ ກຳລັງໃຫຍ່. ດຽວອີກຕື່ມບຶດໜຶ່ງເຂົາເຈົ້າກໍເອົາໄປລົງສວນ ແລ້ວຂ້ອຍຫັ້ນຊິພາໄປເບິ່ງສວນເຂົາເຈົ້າຢູ່ທາງຫຼັງເຮືອນຫຼັງນີ້ນີ້ເລີຍ. ຢູ່ທາງໜ້າຂ້ອຍນີ້ນີ້ ຄືທຸກຄົນເຫັນຫັ້ນກໍຈະເປັນໂຮງແຮມນ້ອຍໆເນາະ ເພິ່ນຫັ້ນໃສ່ໄວ້ໃຫ້ເຜິ້ງມາຢູ່ ສາມາດຢູ່ໄດ້ ກິນຟຣີຢູ່ຟຣີ ມີອາຫານໃຫ້ພ້ອມເນາະ. ເຂົາເຈົ້າຫັ້ນຊື້ມາໄວ້ເບິ່ງ ແລ້ວກໍເຮັດເບິ່ງນີ້ ບໍ່ແມ່ນຫຍັງ ເອົາມາໄວ້ແຍງຊື່ໆ. ອັນນີ້ນີ້ກໍຈະແມ່ນສວນຫຼັງບ້ານຂອງເຂົາເຈົ້າເລີຍເນາະ ບໍລິເວນນີ້ໝົດນີ້ແຫຼະ. ແລ້ວເຂົາເຈົ້າກໍຈະແບ່ງຕາມອັດຕາສ່ວນວ່າຫຼັງໃດນີ້ໃຊ້ໄດ້ມາດຕາສ່ວນເທົ່າໃດ ແລ້ວກໍຕຽມກັນມາປູກຜັກຢູ່ນີ້ນີ້ແຫຼະ. ບໍລິເວນຢູ່ທາງໜ້າຂ້ອຍນີ້ ໂຕນີ້ນີ້ກໍຈະແມ່ນສວນຂອງໝູ່ຂ້ອຍນີ້ເລີຍເນາະ. ເຂົາເຈົ້າກໍຕຽມດິນປູກຝັງແມ່ນຫຍັງກໍຖືວ່າແລ້ວໝົດແລ້ວ ແລ້ວກໍມີແຕ່ວ່າລໍຖ້າອີກຕື່ມບຶດໜຶ່ງ ແລ້ວກໍຊິເອົາເບ້ຍໃໝ່ຫັ້ນມາລົງຢູ່ຕາມສວນນີ້ເລີຍ. ຕົ້ນນີ້ນີ້ຈະແມ່ນຕົ້ນຣູເບີດ ຈະເກີດຂຶ້ນທຳອິດເລີຍ ຫຼັງຈາກທີ່ວ່າຫິມະລະລາຍແລ້ວຫັ້ນນະ. ສ່ວນຕົ້ນຕາມແຖວນີ້ນີ້ລະແມ່ນຕົ້ນເບີຣີ ທີ່ວ່າເຂົາເຈົ້າຫັ້ນມາປູກປະໄວ້ ກຳລັງອອກໃບດີຢູ່. ແຖວນີ້ນີ້ກໍຈະແມ່ນຕົ້ນຜັກບົ່ວເນາະ ຜັກບົ່ວທີ່ວ່າເຂົາເຈົ້າເອົາໄວ້ກິນໃບນີ້ແຫຼະ ກໍກຳລັງຂຽວງາມດີ ກໍສາມາດມາເດັດໄປກິນໄດ້ແລ້ວ. ອັນນີ້ນີ້ກໍຈະແມ່ນຜັກຄືກັນເນາະ, ໝູ່ເວົ້າໃຫ້ຟັງວ່າແມ່ນຜັກ ແຕ່ວ່າຂ້ອຍຫັ້ນບໍ່ເຄີຍກິນຈັກເທື່ອເລີຍ ແບບບໍ່ໄດ້ຊື້ມາກິນຫັ້ນນະ. ສ່ວນຕົ້ນໂຕນີ້ນີ້ຊື່ວ່າຕົ້ນລິບສະຕິກ ກະຊື່ແປກດີເນາະ. ບໍລິເວນແຖວນີ້ນີ້ກໍຈະແມ່ນພວກສະໝຸນໄພເນາະ ແລ້ວກໍຈະມີພວກຫອມລາບບ້ານເຮົາ ແລ້ວກໍມີຜັກຫຼາຍອັນຢູ່ນີ້ ບາງອັນຂ້ອຍກໍບໍ່ຈື່ຫັ້ນນະ. ຜັກໂຕນີ້ນີ້ຂ້ອຍເຫັນແລ້ວແມ່ນຂ້ອຍຫັ້ນເຄີຍກິນເນາະຢູ່ບ້ານ ແຕ່ວ່າຂ້ອຍຫັ້ນລືມຊື່ຫັ້ນນະວ່າຊື່ແນວໃດ. ຢູ່ບ້ານນີ້ມັກເອົາມາເຮັດຊຸບຜັກກິນ ແຊບໆ. ຜັກທີ່ເຂົາເຈົ້າເອົາມາປູກກໍມີຫຼາຍປະເພດຢູ່, ບາງອັນນີ້ຂ້ອຍກໍບໍ່ຈື່ຊື່ຫັ້ນນະ, ໝູ່ບອກຢູ່ ແຕ່ວ່າລືມໄປໝົດແລ້ວຫັ້ນນະ, ບໍ່ຄ່ອຍຈະຖະໜັດເລື່ອງຜັກມີສີ່ໃບປານໃດ. ທາງນີ້ນີ້ແມ່ນດິນປູກຝັງເນາະ ທີ່ວ່າເຂົາເຈົ້າຫັ້ນບົ່ມເອງເລີຍ, ໃຊ້ເວລາ 3 ປີວ່າຊັ້ນ, ຖືວ່າໃຊ້ເວລາດົນຫຼາຍ. ໝູ່ບອກວ່າໃຊ້ເວລາດົນນີ້ແມ່ນຍ້ອນສະພາບອາກາດເນາະ, ເພາະວ່າຍາມໜາວນີ້ແຖວນີ້ນີ້ຖືກປົກຄຸມດ້ວຍຫິມະຂາວໄປໝົດເລີຍ, ກໍເລີຍວ່າປ່ອຍປະໄວ້ນອກແບບນີ້ນີ້ເລີຍຫັ້ນນະ. ສ່ວນນ້ຳก๊ອກຫັ້ນນະ ຢູ່ພີ້ນີ້ນະ ຕ້ອງໄດ້ເສຍເງິນປີໜຶ່ງຫັ້ນປະມານ 60 ເອີໂຣ. ອັນນີ້ນີ້ແມ່ນໂຕສຸດທ້າຍທີ່ໝູ່ຫັ້ນນຳສະເໜີເນາະ, ແມ່ນເຮືອຂອງລາວ ລາວຫາຊິຊື້ມາເນາະ, ລາວໃສ່ຊື່ວ່າເຮືອຊັນເຊັດເນາະ. ເຂົາເຈົ້າຫັ້ນຈະໃຊ້ເງິນໄປກັບງານອະດິເລກຫຼາຍ. ລາວວ່າແມ່ນ້ຳຫັ້ນກໍບໍ່ໄດ້ຢູ່ໄກຈາກນີ້ ຕໍ່ແຮງເອົາໄປລຸຍວ່າຊັ້ນ. ດຽວນີ້ນີ້ກໍຮອດເວລາອາຫານວ່າງແລ້ວເນາະ, ພໍດີເຂົາເຈົ້າກຽມກາເຟກັບຂະໜົມມາໄວ້ກິນໜ້ອຍໜຶ່ງ. ຫຼັງຈາກທີ່ວ່າພາກັນກິນອາຫານວ່າງແລ້ວ ກໍຊິພາກັນໄປຍ່າງເລາະໄປເບິ່ງແຖວບ້ານສວນຢູ່ນີ້ນີ້ແຫຼະ, ແລ້ວກໍຊິໄປເຂົ້າຫ້ອງນ້ຳ. ລືມບອກວ່າບ້ານສວນແຖວນີ້ນີ້ຖືວ່າເປັນອັນດັບທີ 9 ໃນເຂດນະຄອນຫຼວງເຮວຊິງກິ. ຢູ່ແຖວບ້ານສວນນີ້ນີ້ກໍຍັງມີບ່ອນຕີບຸນອີກເນາະ, ເປັນຄັ້ງທຳອິດຂອງຂ້ອຍເລີຍທີ່ມາເຫັນຝຣັ່ງຕີບຸນຢູ່ຟິນແລນນີ້ນະ. ບໍ່ຄິດວ່າເຂົາເຈົ້າຊິຫຼິ້ນຄືກັນເນາະ, ແລ້ວກໍມີການມານັ່ງຈິບເບຍຕີບຸນແບບບ້ານເຮົາເລີຍ. ຫ້ອງນ້ຳຢູ່ບ້ານສວນນີ້ກໍຈະເປັນຫ້ອງນ້ຳລວມເນາະ, ເຂົາເຈົ້າກໍມີກະແຈໃຫ້ເນາະ ແລ້ວກໍໃຊ້. ສ່ວນເລື່ອງອະນາໄມກໍແມ່ນໃຫ້ອະນາໄມເອງໝົດເລີຍ. ບໍລິເວນຢູ່ທາງໜ້າຂ້ອຍນີ້ກໍຈະເປັນບ້ານສວນທັງໝົດເລີຍເນາະ. ໝູ່ບອກວ່າເຂົາເຈົ້າຫັ້ນມີແຜນຂະຫຍາຍອີກ ຈາກ 320 ຫຼັງໃຫ້ມາເປັນ 500 ຫຼັງຫັ້ນນະ. ລາຄາກໍແພງຢູ່ ເພາະວ່າຕິດໃນເມືອງແດ່ຫັ້ນນະ. ຫຼັງໜຶ່ງກໍຈະປະມານຢູ່ 50,000 ປາຍ 50,000-60,000 ປາຍເອີໂຣນີ້ແຫຼະ. ຢູ່ແຖວບ້ານສວນນີ້ເພິ່ນຈັດສັນໄດ້ດີໄດ໋, ລົດໃຫຍ່ເພິ່ນກໍບໍ່ໃຫ້ຂີ່ເຂົ້າມາເນາະ, ມີບ່ອນຈອດໃຫ້ຕ່າງຫາກ ແລ້ວກໍມີບ່ອນຫຼິ້ນຂອງເດັກນ້ອຍຫັ້ນນະ. ແຕ່ວ່າຍາມໜາວນີ້ຢູ່ຍາກຫຼາຍ ເພາະວ່ານ້ຳກໍເປັນນ້ຳແຂງໝົດຫັ້ນນະ, ນ້ຳກອກຫັ້ນນະ ບໍ່ມີນ້ຳກອກໃຫ້ໃຊ້ອີກ. ກ່ອນຊິຈົບຄລິບຫັ້ນ ຊິພາມາເບິ່ງດອກໄມ້ສີເຫຼືອງຕົ້ນນີ້ນີ້ກ່ອນເນາະ. ເຫັນດົນແລ້ວຫາຊິມາໄດ້ຖ່າຍຫັ້ນນະ. ດຽວນີ້ນີ້ກຳລັງອອກດອກດີຢູ່ ແຕ່ວ່າຍັງບໍ່ທັນບານດີປານໃດເທື່ອຫັ້ນນະ. ພໍດີແຕ່ວ່າເບັ່ງບານມາໃຫ້ໄດ້ຊື່ນໃຈກ່ອນ. ດຽວຊິຂໍອະນຸຍາດຈົບຄລິບນີ້ກ່ອນເດີ. ສຸດທ້າຍນີ້ ຖ້າຜູ້ໃດທີ່ວ່າສົນໃຈກ່ຽວກັບການທ່ອງທ່ຽວ, ວັດທະນະທຳ, ວິຖີຊີວິດຢູ່ຟິນແລນ ຝາກຊ່ວຍກົດຕິດຕາມ, ກົດໄລ, ກົດແຊຊ່ອງນີ້ໃຫ້ແດ່ເດີ. ຂອບໃຈທີ່ຕິດຕາມຮັບຊົມ ແລ້ວພົບກັນໃໝ່ໃນຄລິບຕໍ່ໄປ.